ມື້ນີ້ກໍໝອກຂະນົວຢູ່ເນາະ. ອັນນີ້ກໍຢູ່ທົ່ງຢູ່ທ່າ. ສະບາຍດີ ສະບາຍດີພີ່ນ້ອງ ເພື່ອນໆ ຊາວໄຮ່ຊາວສວນເນາະເຈົ້າ. ກະຊິປະມານນີ້ ເລາະໄຮ່ເລາະນາ ຍາມເຊົ້າໆ ທີ່ວ່າອາຍນ້ຳໝອກນີ້ເນາະ ສີມືດຈັ່ງໃດຈັ່ງໜຶ່ງເນາະ ມືດສະຫຼົວສະລືມວ່າຊັ້ນ ມືດໝອກພີ່ນ້ອງເອີຍ. ນ້ຳໝອກຕົກຕອນເຊົ້າມື້ນີ້ ນ້ຳໝອກຕົກ ສີໝອກມືດສະຫຼົວສະລືມ ແຕ່ວ່າໂຕໄກ່ກະລົງຈາກຄອກຈາກລົກເບິດແລ້ວແຫຼະ. ແນມໂຕໄກ່ກະບໍ່ຢາກເຫັນເນາະພີ່ນ້ອງ ມືດໝອກອີ່ຫຼີມື້ນີ້. ມືດໝອກ ມືດໝອກ ມືດໝອກທີ່ທົ່ງນາ ຢາກຄືເດືອນ 11 12 ເນາະ. ມື້ນີ້ກໍເປັນເດືອນຫຍັງ ເດືອນຈຽງ ເດືອນຍີ່ ເດືອນຍີ່ແລ້ວເຈົ້າ. ເດືອນຍີ່ກໍໃກ້ຈະເບິດແລ້ວ ເດືອນລາວເຮົາກໍເປັນເດືອນຍີ່ໃກ້ຊິເບິດແລ້ວ. ອີກມື້ອື່ນມື້ຮືກໍຊິຮອດເດືອນ 3 ແລ້ວ. ຄັນເດືອນສາກົນເພິ່ນກໍຍັງວັນທີເທົ່າໃດໜຶ່ງຂອງເດືອນ 1 ນີ້ແຫຼະ ນ້ອງເອີຍ. ເລາະຮົ້ວເລາະສວນ ເລາະໄຮ່ເລາະນາ ພາພີ່ພານ້ອງຊົມທົ່ງມື້ນີ້ ຊົມທົ່ງນາຍາມເຊົ້າ ທ່າມກາງນ້ຳໝອກ ໂດຍທີ່ວ່າທ້ອງຟ້າເປັນສີຄາມ ງາມໆ ຍາມເຊົ້າເນາະເຈົ້າເນາະ. ຍາມນີ້ກະຖືວ່າມີກິດມີງານຫຼາຍ ມັນກະສຽງໂທລະໂຄ່ງ ຫຼືວ່າສຽງພໍ່ໃຫຍ່ບ້ານເພິ່ນຢາກປະກາດສຽງດັງແດ່ກະເນາະ ພີ່ນ້ອງກໍບໍ່ໄດ້ພາກຫຍັງຫຼາຍແຫຼະ. ຝູງໝູ່ງົວໝູ່ຫຍັງກະກຳລັງອອກຈາກຄອກຈາກແຫຼ່ງ ຫາເລາະກິນຫຍ້າ ນະ ຕາອີ່ຕົນເນາະ ງົວກະໄດ້ ຕົ້ນໄມ້ໃບຫຍ້າ ຫຼືວ່າຫຍ້າກິນຕໍ່ເຟືອງ ທີ່ມີສີເຫຼືອງອຳລາມແບບນີ້ແຫຼະພີ່ນ້ອງເອີຍ. ຫຍ້າສີຂຽວກໍບໍ່ມີ. ງົວຕາເຮົາກະ ງົວບ້ານເຮົາກະຊິປະມານນີ້ແຫຼະ ຍ່າງອອກຈາກຄອກຈາກແຫຼ່ງກະບໍ່ມີຫຍ້າກິນເນາະ ຫາເລາະໄປນີ້ແຕ່ເຊົ້າ ກິນກັບນ້ຳໝອກຍາມເຊົ້ານີ້ກະ ຕໍ່ເຟືອງກະສີອ່ອນໆແດ່ເນາະເຈົ້າເນາະ. ກຳລັງໄຫຼອອກມາພີ່ນ້ອງເອີຍ.